ສະບາຍດີເນາະ ເຮົາມາເຂົ້າຫົວຂໍ້ຂອງມື້ນີ້ ກະທູ້ທີ່ວ່າ FC ເຮົາຖາມມາ. ຖ້າວ່າບໍລິສັດທີ່ເຮົາຊື້ຫຸ້ນຢູ່ນີ້ ແລ້ວຫາກລົ້ມລະລາຍ ເຮົາຈະເປັນແນວໃດເນາະ? ຄຳຖາມດີເດ້ ຄຳຖາມຕົວນີ້ເນາະ. ເປັນຈັ່ງຊີ້ເນາະ ສຳລັບຄຳຕອບນີ້ ສົມມຸດວ່າບໍລິສັດໜຶ່ງນີ້ລົ້ມລະລາຍ ແຕ່ກ່ອນເຂົາຊິລົ້ມລະລາຍນີ້ ເຂົາກໍຕ້ອງໄດ້ມີການກວດກາກັນກ່ອນແຫຼະ. ຕົວຢ່າງເຮົາເຂົ້າມາເວັບໄຊຂອງຕະຫຼາດຫຼັກຊັບເລີຍເນາະ. ປັດຈຸບັນຢູ່ບ້ານເຮົາມີຫຸ້ນທີ່ຈົດທະບຽນຢູ່ໃນຕະຫຼາດຫຼັກຊັບທັງໝົດຢູ່ເກົ້າຕົວແລ້ວເນາະ. ຫວ່າງວັນທີ 25 ນີ້ເຂົ້າໃໝ່ລ່າສຸດແມ່ນອາໂກເທັກຫັ້ນເນາະ. ຕົວທີແປດແມ່ນມະຫາທຶນນີ້ເນາະ. ເພາະສະນັ້ນ ເກົ້າຕົວນີ້ ຖ້າເຮົາຊື້ຫຸ້ນຢູ່ໃນຕະຫຼາດຂັ້ນສອງ ເວລາເຮົາຊື້ແລ້ວປຶບ ເຮົາຈະກາຍເປັນຜູ້ຖືຫຸ້ນ. ສົມມຸດວ່າ ສົມມຸດເນາະ ຕົວນີ້ຂໍອະນຸຍາດສົມມຸດ ສົມມຸດວ່າບໍລິສັດດັ່ງກ່າວນີ້ຫາກລົ້ມລະລາຍ ດ້ວຍເຫດຜົນໃດກໍແລ້ວແຕ່ ເຖິງຂັ້ນລົ້ມລະລາຍ ມັນອາດຈະມີຫຼາຍເຫດຜົນນະ ລົ້ມລະລາຍ ບາງທີອາດຈະແມ່ນໜີ້ສິນເກີນແກ້ໄຂໄດ້ ກໍແລ້ວແຕ່ ຫຼືບາງຊັ້ນເຂົາກໍປະກາດລົ້ມລະລາຍ ກໍແລ້ວແຕ່. ຖ້າເຂົາວ່າລົ້ມລະລາຍປຶບ ເຮົາຈະເປັນແນວໃດ? ໃນນາມເຮົາເປັນເຈົ້າຂອງນຳກັນຫັ້ນນະ ເຮົາຈະໄດ້ເງິນນຳຫຼັງໝູ່. ກ່ອນອື່ນໝົດ ເຂົາຈະຕ້ອງໄປຈ່າຍພາກສ່ວນຂອງພັນທະລັດຖະບານກ່ອນ ແລ້ວກໍຈະຄ່ອຍໄປຈ່າຍເຈົ້າໜີ້ ແລ້ວຈຶ່ງຄ່ອຍມາ ເຫຼືອຈາກໜີ້ທັງໝົດ ເຄຍໜີ້ເຄຍສິນທັງໝົດ ເຫຼືອເທົ່າໃດກໍຈະຄ່ອຍມາຈ່າຍໃຫ້ຜູ້ຖືຫຸ້ນຄືເຮົານີ້. ເພາະສະນັ້ນ ຖ້າເຂົາລົ້ມລະລາຍ ແນ່ນອນທີ່ສຸດເຮົາກໍລົ້ມລະລາຍ. ວິທີການທີ່ເຂົາເຈົ້າແກ້ໄຂ ເຂົາເຈົ້າເຮັດແນວໃດຮູ້ບໍ່? ຖ້າເຮົາຮູ້ວ່າບໍລິສັດນີ້ມີທ່າອ່ຽງທີ່ວ່າກຳໄລເລີ່ມມີບັນຫາ ຫຼືວ່າຄິດວ່າບໍລິສັດນີ້ບໍ່ດີລະ ຊິມີຂ່າວລົ້ມລະລາຍລະ ຫຍັງກໍແລ້ວແຕ່ ຮູ້ສຶກວ່າມັນບໍ່ໄດ້ເລື່ອງລະ ເຂົາເຈົ້າກໍຈະຂາຍຫຸ້ນໂຕນີ້ອອກກ່ອນເນາະ ຂາຍຫຸ້ນໂຕນີ້ອອກກ່ອນ ກ່ອນທີ່ມັນຈະລົ້ມລະລາຍ. ເພາະສະນັ້ນ ເວລານີ້ແມ່ນກໍລະນີທີ່ວ່າເຮົາໄດ້ເຂົ້າໄປຊື້ຫຸ້ນຕົວເກົ່າຫັ້ນແລ້ວ. ແຕ່ວ່າຖ້າເຮົາເບິ່ງແລ້ວຫຸ້ນນີ້ບໍ່ເປັນຕາຊື້ ບໍລິສັດນີ້ບໍ່ເປັນຕາລົງທຶນ ເຮົາກໍບໍ່ຈຳເປັນຈະຕ້ອງເຂົ້າໄປຊື້ຫຸ້ນດັ່ງກ່າວຫັ້ນ ດ້ວຍເຫດຜົນຫຍັງກໍຕາມ. ບາງທີເຂົາເວົ້າວ່າ ໂອ້ຍ ມັນຊິຂຶ້ນເດ້ ເອົາກຳໄລ ກໍບໍ່ຕ້ອງເຊື່ອ. ເພາະຫຍັງ? ເຮົາມີຄວາມສ່ຽງ. ການຈຳກັດຄວາມສ່ຽງທີ່ດີທີ່ສຸດກໍຄືເຮົາຕ້ອງລັອກໄວ້ກ່ອນເລີຍວ່າ ຫຸ້ນໃດດີ ຫຸ້ນໃດບໍ່ດີ ຫຸ້ນຕົວໃດເປັນຕາໜ້າລົງທຶນ ກຳໄລດີບໍ່ ເຮົາພໍໃຈບໍ່ ເຮົາຈຶ່ງຄ່ອຍເຂົ້າໄປລົງທຶນ. ເພາະສະນັ້ນຕ້ອງສຶກສາຂໍ້ມູນກ່ອນ. ແຕ່ຄັນຖາມວ່າຫຸ້ນເກົ້າໂຕໃນຕະຫຼາດຫຼັກຊັບຊິລົ້ມລະລາຍໄວບໍ່? ສ່ວນຕົວແລ້ວຄິດວ່າບໍ່ງ່າຍ. ເພາະຫຍັງເນາະ? ຍ້ອນວ່າບໍລິສັດດັ່ງກ່າວນີ້ນະ ໄດ້ຜ່ານເກນການກວດສອບບັນຊີມາໝົດແລ້ວ ມີກຳໄລແລ້ວ ຈຶ່ງຄ່ອຍມາເຂົ້າຕະຫຼາດ. ຖ້າເຈົ້າຂາດທຶນຢູ່ ເພິ່ນກໍບໍ່ໃຫ້ເຂົ້າຕະຫຼາດ ອອກຈຳໜ່າຍຫຸ້ນບໍ່ໄດ້. ເພາະສະນັ້ນ ຫຸ້ນຂອງບໍລິສັດດັ່ງກ່າວນີ້ເປັນບໍລິສັດທີ່ດີຢູ່ແລ້ວ ພຽງແຕ່ວ່າລາຄາມັນຊິຂຶ້ນຊິລົງ ແລ້ວແຕ່ເຮົາຊື້ໄດ້. ຖ້າເຮົາຊື້ລາຄາທີ່ແພງ ເຮົາກໍນານຄືນທຶນ, ຊື້ລາຄາທີ່ຕ່ຳພຽງພໍ ເຮົາກໍຄືນທຶນໄວ. ອັນນີ້ມັນກໍແລ້ວແຕ່ຈັງຫວະຂອງໃຜຂອງມັນ, ວິທີການວິເຄາະ. ຖາມວ່າຊິລົ້ມລະລາຍງ່າຍບໍ່? ສ່ວນຕົວແລ້ວຄິດວ່າບໍ່ງ່າຍເນາະ. ເປັນຫຍັງຈຶ່ງວ່າຊັ້ນ? ຄື BCL ນີ້ເນາະ, EDL Gen, ຊີມັງລາວນີ້ ກໍລ້ວນແລ້ວແຕ່ແມ່ນລັດຖະບານຖືຫຸ້ນຢູ່. ບາດບໍລິສັດອື່ນໆ ກໍແມ່ນວິສາຫະກິດທີ່ເຂົາມີຊື່ມີສຽງແລ້ວ ແລ້ວກໍມີບັນຊີພື້ນຖານທີ່ດີແລ້ວ, ລົ້ມລະລາຍກໍບໍ່ງ່າຍດອກເນາະ. ບໍ່ແມ່ນວ່າມື້ນີ້ມື້ອື່ນຊິລົ້ມລະລາຍ. ກໍຖືວ່າເຊື່ອໃຈໄດ້ສ່ວນໜຶ່ງ, ໝັ້ນໃຈໄດ້ຫຼາຍເຕີບວ່າຊັ້ນຊະເນາະ. ໂອເຄເນາະ, ສຳລັບການລົ້ມລະລາຍ ໂດຍລວມແລ້ວ ເຮົາເປັນເຈົ້າຂອງບໍລິສັດ ມີກຳໄລເຮົາໄດ້, ຂາດທຶນເຮົາກໍຂາດທຶນນຳ, ລົ້ມລະລາຍກໍລົ້ມລະລາຍນຳກັນ ຖ້າວ່າເຮົາບໍ່ຂາຍຖິ້ມກ່ອນ. ໂອເຄເນາະ, ສຳລັບໄລຟ໌ຕົວນີ້ ຄິດວ່າການລົ້ມລະລາຍໄດ້ອະທິບາຍໄປ ໜ້າຈະເປັນປະໂຫຍດຫຼາຍເຕີບເນາະ. ຖ້າວ່າເປັນແນວໃດ ຍັງບໍ່ເຂົ້າໃຈຕົວໃດ ຫຼືວ່າມີມຸມມອງອື່ນທີ່ຈະແຊແບ່ງປັນນຳກັນ ກໍຄອມເມັນໄດ້ເນາະ. ໂອເຄ ສຳລັບຫົວຂໍ້ນີ້ ເຮົາໄລຟ໌ສ່ຳນີ້ກ່ອນ ມັນຊິຍາວ ດຽວມັນຊິເສຍຄ່າເນັດຫຼາຍເນາະ. ບາຍບາຍ.